ດ້. ມາເຊີນມາ ເອົາມາເທດອັນນັ້ນກໍຕົກໃຈ ໂອ້ ຊິເຮັດຈັ່ງໃດບາດນີ້ ເປັນພະປອມຕົວະນີ້. ຄັນຊິ ກໍເລີຍຄິດ ຄັນຊິໄປບອກມະຫາເສດຖີ ກໍຢ້ານເພິ່ນປະຫານຊີວິດ ເປັນພະປອມເດ້ ກໍຄິດໄວ້ໃນໃຈ. ແລ້ວກັບຄືນເມືອກໍ ໂອ້ ເພິ່ນເປັນພະອໍລະຫັນ ກໍຍັງຕົວະຢູ່ເນາະ. ເຫັນອັນນັ້ນກໍເລີຍບອກກັບ ໂອ້ ເພິ່ນເປັນພະອໍລະຫັນ ໂອ້ ມະຫາເສດຖີເນາະ ກໍມີຄວາມເຫຼື້ອມໃສແລ້ວເນາະ. ກໍໄດ້ຄິດ ໂອ້ ເທື່ອໜ້າກໍໄປບອກເພິ່ນມາໄດ້ເດີ ບໍ່ອີກດົນ ມະຫາເສດຖີນະຕາຍ ຕາຍໄດ້ຂຶ້ນສະຫວັນ. ມະຫາເສດຖີນະ ເຮັດບຸນໄດ້ ເຮັດບຸນກັບພະປອມໄດ້ ບໍ່ອີກດົນກໍໄດ້ຂຶ້ນສະຫວັນ. ອັນນີ້ມະຫາເສດຖີ ບາດນີ້ ເມື່ອພະມະຫາເສດຖີຕາຍໄປແລ້ວ ມໍລະດົກທຸກຢ່າງກະຊິມອບໃຫ້ຄົນອື່ນກໍບໍ່ກ້າເນາະ ກໍມອບໃຫ້ເສນາອາມາດຜູ້ທີ່ອຸປະຖາກເພິ່ນເນາະ ເຂົາມອບຊັບສິນເງິນທອງໃຫ້ ເສນາອາມາດເຂົາເຈົ້າຊິເຮັດແນວໃດເນາະ ກໍຊິເຮັດຕາມທີ່ເສດຖີນັ້ນລະ. ເພິ່ນກະແຕ່ລະມື້ທີ່ພະອໍລະຫັນທຸກໆມື້ກໍຍັງໄດ້ມາ ເຂົ້າມາບິນທະບາດຢູ່ໃນພະລາຊະວັງ ກໍເຂົ້າມາທຸກມື້ ເຂົ້າມາທຸກມື້. ເສນາອາມາດເນື່ອງຈາກໄດ້ເຫັນພະປອມຫັ້ນນະ ໄດ້ເຫັນພະປອມທີ່ວ່າເຂົ້າມາບິນທະບາດ ກໍບໍ່ມີຄວາມເຫຼື້ອມໃສລະນະ ເສື່ອມສັດທາ ເສື່ອມສັດທາໃນພະລັດຕະນະໄຕ ບໍ່ນັບຖືພະສົງອົງຄະເຈົ້າ. ເມື່ອເຫັນພະອໍລະຫັນທັງຫຼາຍທີ່ເຂົ້າມາບິນທະບາດ ມາເຫັນບິນທະບາດກະບໍ່ມີຄວາມເຫຼື້ອມໃສລະ ເຮັດຢູ່ເຮັດທານຫັ້ນນະ ແຕ່ກະເຮັດຕາມໄປ ແລ້ວກະແລ້ວເນາະ ເຮັດຕາມໄປກະແລ້ວ. ເມື່ອຕາຍໄປບາດນີ້ ເມື່ອຕາຍໄປຕົກຫໍນະລົກ ທັງທີ່ເຮັດກັບພະອໍລະຫັນເດ້ ພະອໍລະຫັນເປັນໝື່ນເປັນພັນເຂົ້າມາບິນທະບາດ ເດີ ຍາດໂຍມ ເຮັດໄປ ເນາະ ທີ່ເຂົ້າມາ ເພາະເຮົາບໍ່ມີຄວາມເຫຼື້ອມໃສ ບໍ່ຄວາມຍິນດີຍິນດີເດ້ ເຮັດໃຫ້ທານ ເຮັດໄປ ເມື່ອຕາຍໄປກໍຕົກຫໍນະລົກ. ທີ່ວັດພະຈັນສ້າງໃໝ່ເດີ. ນິທານເລື່ອງນີ້ສອນໃຫ້ຮູ້ວ່າແນວໃດ? ໃຜຈະຕີຄວາມໄດ້ບໍ່? ເຮັດບຸນກັບພະປອມນະໄດ້ຂຶ້ນສະຫວັນ ເຮັດບຸນກັບພະອໍລະຫັນພັດຕົກນະລົກ ຊິເຮັດຢູ່ບໍ່? ເຮັດບຸນກັບພະຜູ້ມີສີນພັດຕົກນະລົກ ເປັນຫຍັງຄືຕົກນະລົກເນາະ? ເພາະວ່າຈິດໃຈຂອງຕົນເອງນີ້ນະ ມັນບໍ່ໄດ້ມີຄວາມສັດທາ ເພາະວ່າຈິດໃຈຍັງໄປຜູກພັນກັບພະປອມມັນຢູ່. ເຮົາໄປເຫັນເນາະ ໄປຮອດອອກຈາກພະລາຊະວັງ ບັດແກ້ຜ້າ ຖີບບາດ ເອົາແຕ່ເຄື່ອງປັດໄຈສີ່ ກະດີ ກະເລີຍຕົກນະລົກເມື່ອຕາຍໄປ. ອັນນີ້ລະ ຈິດໃຈເຮົາເປັນໃຫຍ່ເດ້ ຖ້າຈິດໃຈເຮົາເປັນກຸສົນ ມັນກະເປັນບຸນ. ຖ້າຈິດໃຈເຮົາບໍ່ເປັນກຸສົນນີ້ກະບໍ່ເປັນບຸນ ຢູ່ທີ່ເຈດຕະນາ. ອັນນີ້ຄືການໃຫ້ທານເດ້ເນາະ ການໃຫ້ທານກໍຄືຈິດໃຈເຮົາມີຄວາມປີຕິຍິນດີໃນການເສຍສະຫຼະຈາຄະອອກໄປຫຼືບໍ່ເນາະ. ແລະ ອັນທີສອງບາດນີ້ ອັນທີສອງຄືສິນ ສິນດັ່ງທີ່ເຮົາໄດ້ຮັບໄປເບື້ອງຕົ້ນນັ້ນແຫຼະເນາະ ຄືສິນຫ້າ ສິນເບື້ອງຕົ້ນ ກະປານາຕິປາຕາເວລະມະນີ ອະທິນນາທານາເວລະມະນີ ຈົນຮອດສຸລາພຸ້ນລະ. ຂໍ້ທີໜຶ່ງ ເປັນການຫ້າມເວັ້ນຈາກການຂ້າສັດຕັດຊີວິດ ບຽດບຽນສັດຕົວແດງແມງຕົວນ້ອຍ ໄປຮອດມະນຸດເຮົາດ້ວຍກັນພຸ້ນລະເນາະ ເວັ້ນໄດ້ ຫ້າມບຽດບຽນ. ບາງຄົນນີ້ເຮັດ ບາງຄົນກໍຖາມໄດ້ ເອົ້າ ຖ້າເຮົາບໍ່ຂ້າສັດຕັດຊີວິດ ຊິເອົາຫຍັງມາເຮັດກິນເຮັດແລງເນາະ? ມັນກໍມີເງື່ອນໄຂເນາະ ຖ້າເຮົາບໍ່ຢາກຂ້າ ຢູ່ຕະຫຼາດເພິ່ນມີຂາຍເນາະ ຢູ່ຕະຫຼາດເພິ່ນມີຂາຍ ເຮົາກໍໄປຊື້ເອົາ. ບາງຄົນກໍຖາມຊ່ອຍຢູ່ໃດ ແລ້ວຄູບາເດ ຄືເພັດຄາມາໃຫ້ກິນ ເພິ່ນວ່າແຊບ ເພິ່ນວ່າເນາະ. ເພິ່ນວ່າບໍ່ໃຫ້ຍິນດີ ເພິ່ນຈຶ່ງວ່າກ່ອນຊິສັນເຂົ້າ ປະຕິສັງຂາ ໂຍນິໂສ ປິນດະປາຕັງ ປະຕິເສວາມິ ເນວະທະວາຍະ. ເພິ່ນກໍພິຈາລະນາອາຫານຂອງທີ່ເພິ່ນນຳມາຖວາຍ ເຮົາບໍ່ມີຄວາມຍິນດີໃນການຂ້າ ຍິນດີໃນການທີ່ເພິ່ນ ເຮົາບໍ່ເຫັນໃນການທີ່ເພິ່ນຂ້າມາໃຫ້. ເຮົາກໍພິຈາລະນາ ເຮົາສັນເພື່ອຫຍັງ? ເຮົາສັນເພື່ອຢູ່ ຫຼື ຢູ່ເພື່ອສັນ? ໃຫ້ເວັ້ນ ບາງຄົນນີ້ບໍ່ບຽດບຽນແຕ່ສັດແຫຼະ ບຽດບຽນຕົນເອງກໍຍັງເປັນນະ ບຽດບຽນເຈົ້າຂອງນີ້ນະ. ບໍ່ບຽດບຽນ ບໍ່ໄປຕິສິນນິນທາຄົນອື່ນ ຫຼືມາບຽດບຽນເຈົ້າຂອງ ຍັງວຸ່ນວາຍຢູ່ໃນໃຈນີ້ນະ. ອັນນີ້ຄືສິນເດ້ເນາະ. ອັນນີ້ເວັ້ນຈາກການຂ້າສັດຕັດຊີວິດ ບຽດບຽນສັດ ແລະ ມະນຸດເຮົາດ້ວຍກັນ. ຂໍ້ທີສອງ ອະທິນນາທານາ ເວລະມະນີ ເວັ້ນຈາກການລັກຊັບ ຊັບຂອງຄົນອື່ນທີ່ເພິ່ນບໍ່ໄດ້ໃຫ້. ຢາກໄດ້ຂອງຄົນອື່ນກໍຕ້ອງຂໍມາໄດ້ເນາະ ຕ້ອງຂໍກ່ອນ ຖືວ່າໄດ້ຂໍມາດ້ວຍຄວາມບໍລິສຸດ. ຕອນທີ່ເຮົາໄດ້ໃຫ້ທານຄືກັນ ຕ້ອງຂໍບໍລິສຸດ ທີ່ເຮົາໄດ້ມາ ເວັ້ນຈາກການລັກຊັບ. ຂໍ້ທີສາມ ອັນນີ້ ກາເມສຸມິດສາຈາລາ ເວລະມະນີ ເວັ້ນຈາກການຫຼິ້ນຊູ້ຊູ້ສາວ ຜົວເຈົ້າເມຍທ່ານ ຂອງທີ່ເພິ່ນມີເຈົ້າຂອງຢູ່ແລ້ວ ຫຼິ້ນຊູ້ຊູ້ສາວ ເຮົາໄປຫຼິ້ນຜົວຄົນອື່ນ ເມຍຄົນອື່ນກໍບໍ່ມັກນະ ເມຍຄົນອື່ນມາຫຼິ້ນຜົວເຮົາ ເຮົາກໍບໍ່ມັກແລ້ວເນາະ. ມີຜູ້ໃດມັກຢູ່ບໍ່? ຟັງຈາກໃຫນເນາະ? ຝາກຄອມເມັນເດີ. ວັນນີ້ວັນພະ ເອີ ຜິດຖຽງກັນນະ ເຮົາບໍ່ຮັກສາສິນ ຈະເລີນພອນເດີ. ພະອາຈານເພິ່ງໄປເຮັດວຽກ ມາເນາະ ຂໍ້ທີສີ່ ເວັ້ນຈາກການ ກໍມີຄະນະຍາດໂຍມທີ່ທຳສາຍບຸນມາສວດມົນປະຕິບັດທຳດ້ວຍ ໂຍມແມ່ໂຍມພີ່ຟັງຈາກໃຫນກັນບ້າງ ຈາກໃຫນກັນບ້າງ ຜິດຖຽງກັນ ກ່ຽວກັບຂ່າວ ໂອ້ ພໍ່ແມ່ມາ ບາດນີ້ລູກຫຼານມາເດີ ມື້ນີ້ ພໍ່ແມ່ກໍດີໃຈ ຟ້າວໄປເບິ່ງລູກ ຂາດສະຕິ ເລື່ອງຂອງຄົນບັດເຮືອນສູງ ຟ້າວໄປ ບໍ່ເບິ່ງຮອດຂັ້ນໄດ ຕົກຂັ້ນໄດຕາຍ ສວດມົນດ້ວຍກັນເດີ ມື້ນີ້ເດີ. ຈະເລີນພອນ ອັນນີ້ກໍມີເດ້ ສະບາຍດີແມ່ປະນອມ ເພາະຄວາມຄິດດີ ບາງເທື່ອລູກຫຼານໄປຢູ່ຫັ້ນຢູ່ນີ້ມາ ສະບາຍດີເນາະ ມີຄວາມຄິດຮອດຄິດເຖິງ ສະບາຍດີ ແລະ ໂຍມແມ່ອອນ ຂໍ້ທີຫ້າ ສຸລາເມລະຍະມັດຊະປະມາ ຈະເລີນພອນ ໂຍມແມ່ຄຳ ໂຍມແມ່ ເວັ້ນຈາກການດື່ມເຫຼົ້າເມົາສຸລາ ສິ່ງເສບຕິດທຸກຊະນິດ ລູກຫຼານກໍໄດ້ຮັບ ບຸນປັນ ຕາມທີ່ໄວລຸ້ນທຸກມື້ນີ້ ແມ່ຫຼານເນາະ ແລ້ວກໍໂຍມວາສະໜາ ໂຍມມາລິວັນ ໂຍມໂສພາ ໂຍມສຸດໃຈ ໂຍມພິດສະໄໝ ຫຼາຍອັນ ມີຄໍລາເຈນ ມີກາເຟ ມີເຄມ ເນາະ ແລ້ວກໍໂຍມໜູນາ ໂຍມນາຣີ ໂຍມລຳສຳລານ ໂຍມໄມເຄນ ໂຍມໄມເຄນ ສະບາຍດີ ໂຍມນາຟອງ ນາຟອນ ແລ້ວກໍໂຍມຕົ້ນກ້າ ຈະເລີນພອນ ໂຍມສຳລານ ເຈດີ ໂຍມສາພາ ໂຍມມາ ໂຍມປະກອບ ແລ້ວກໍໂຍມຈິນຕາລາ ໂຍມແມ່ອຸ່ນ ໂຍມແມ່ອຸ່ນ ໂຍມແມ່ອອດ ໂຍມແມ່ມາ ແລ້ວກໍໂຍມຕ້ອຍ ໂຍມຕີ ໂຍມສະນິລິນ ລັດນິນ ລັດນິນ ໂຍມປິນຄຳ ໂຍມອາ ມອນໄຊ ໂຍມສົມສະໄໝ ໂຍມບຸນມີ ໂຍມຄຳແກ້ວ ໂຍມແມ່ເພັງ ເຮົາກໍຢູ່ໃນສິນ ໂຍມແມ່ພັນເພັງເນາະ ຈະເລີນພອນ ແມ່ພັນເພັງ ໂຍມແມ່ ເພິ່ນກໍຮັກສາສິນຫ້າ ສິນແປດ ສິນສິບໄປ ໂຍມແມ່ພອນສະໄໝ ໂຍມພໍ່ບົວຂາວ ໂຍມສົມພອນ ໂຍມຕາລີ ໂຍມເມ ໂຍມສັງວຽນ ແມ່ນ້ອງແພ ພອນສະໄໝ ໂຍມຫຼາຍໆທ່ານຫຼາຍໆຄົນ ໂຍມຈັນ AI ເນາະ ມາເຫັນຢູ່ເດີ ຄູບາອ່ອນສອນ ແມ່ລາ ສະບາຍດີນີ້ ຄືເຫັນຄວາມຫຼັງ ແຕ່ການບວດນີ້ ຫາຄົນທີ່ມາບວດນີ້ໄດ້ໜ້ອຍເດ້ເນາະ ຫາຄົນທີ່ມາບວດນີ້ໄດ້ໜ້ອຍ ຄຳພະຍາ ພະຍາຕັດວ່າ ຫຼາຍສົມໄໝໃນປ່າຄະນະນັບ ຫາລ່ຳເປັນກອງຫອມແກ່ນຈັນບໍ່ມີໃດ ຄົນໃນບ້ານຄາເມມີມາກ ຫາຜູ້ຄຶດປາກເວົ້າທຳພະພຸດທະເຈົ້າຊິບໍ່ມີ. ຫຼາຍສົມໄໝໃນປ່າຄະນະນັບ ຫາລ່ຳເປັນກອງຫອມນີ້ ໃນປ່າໄມ້ໃນປະເທດລາວກໍຫຼາຍ ແຕ່ຫາຊິເປັນໄມ້ເກສນາລາຄາແພງ ຫຼືວ່າໄມ້ແກ່ນຫອມນີ້ ຫາໄດ້ຍາກບໍ່? ທຸກມື້ນີ້ ໂອ້ ຕັດໄມ້ທຳລາຍປ່າ ບາດນີ້ຄູບາຫາກໍໄປທຸດົງເອົາໄມ້ໃໝ່ນີ້ ດີໃຈເຫັນຍາດໂຍມມາ ໄປແຖວເຂດນອກ ແຕ່ກີ້ທັງຫຼາຍຕົ້ນໄມ້ຕົ້ນນີ້ ພູຫົວໂລ້ນພຸ້ນນະ ແມ່ທາ ອິນທະວົງ ສະບາຍດີ ຈະເລີນພອນເດີ. ອັນໃດກໍຫົວໂລ້ນ ປ່າມັນຕົ້ນ ປ່າຢາງ ທັກທາຍ ວັນນີ້ວັນສຳຄັນເນາະ ເຮົາຮູ້ທີ່ຄົນໃນບ້ານຄາເມມີມາກກໍຄືຄົນໃນບ້ານເຮົານີ້ນະ ຫຼາຍເດ້ ຫຼາຍຮ້ອຍຄົນ ຫຼາຍແສນຄົນ ຫາຜູ້ທີ່ມາປະພຶດ ມາປະຕິບັດທຳ ມາຢູ່ໃນສິນ ຢູ່ໃນທຳນີ້ ຫາໄດ້ຍາກ ຮ້ອຍຄົນ ພັນຄົນນີ້ເນາະ ມີແຕ່ຄົນ ແຕ່ຄົນທີ່ມີຄວາມສະແຫວງຫາ ມີຄວາມເຫຼື້ອມໃສໃນພະລັດຕະນະໄຕ ໃນຄຸນພະພຸດ ຄຸນພະທຳ ຄຸນພະສົງນີ້ ບໍ່ວ່າໄກ ອັນນີ້ລໍທີ່ຈະບວດ ໄປ ສ່ຳໃດກໍມາຫາທົ່ວປະເທດລາວຂອງເຮົານີ້. ເດັກໆລໍບວດ ມີຄວາມເຫຼື້ອມໃສ ສາມາດທີ່ເອົາມາຝາກໄວ້ ແຕ່ຄົນບໍ່ມີຄວາມເຫຼື້ອມໃສ ບາງຄົນກໍເປັນເດັກດ້ອຍໂອກາດ ບໍ່ທັນໄດ້ມີການສຶກສາ ກໍຄືບໍ່ມີທຶນການສຶກສາ. ບາງຄົນກໍຫຼາຍຄົນເນາະ ນ້ອງໆທີ່ຈະມາບວດ ມາບັນພະຊາສາມະເນນ. ເປັນພະນີ້ຕ້ອງລະວັງນະ ລະວັງຫຍັງ? ລະວັງສະຕີກັບສະຕັງ ເພິ່ນວ່າ. ເອົາ ໄປເຂົ້າຫ້ອງນ້ຳບໍ່? ຫາຜູ້ທີ່ມາສຶກສາ ມາປະຕິບັດ ມາຢູ່ໃນສິນ ຢູ່ໃນທຳ ມາບວດນີ້ໜ້ອຍເນາະ. ຫາຜູ້ທີ່ຄິດປາກເວົ້າຄຳພະພຸດທະເຈົ້າຊິບໍ່ມີ. ການບວດນີ້ກໍບວດໄດ້ງ່າຍ ແຕ່ການທີ່ມາປະພຶດວັດ ມາປະຕິບັດທຳ ຢູ່ໃນສິນ ຢູ່ໃນທຳນີ້ ຫາໄດ້ຍາກເດ້. ເພິ່ນຈະວ່າການບວດນີ້ກໍຫຼາຍບວດເດ້ ບໍ່ແມ່ນວ່າບວດເຫຼືອງໆເຂົ້າມາແລ້ວເປັນຕົວເປັນພະໂລດຫັ້ນນະ. ບວດຫຼິ້ນ ບວດລ່ອງ ບວດຄອງປະເພນີ ບວດໜີສົງສານ ບວດຜານເຂົ້າສຸກ ບວດສະໜຸກຕາມເພື່ອນ ບວດເພື່ອນສາສະໜາ ບວດສຶກສາພະວິໄນ. ມັນມີຫຼາຍບວດເນາະ. ເຮົາບວດເຂົ້າມາ ຊິຢູ່ໃນສິນໃນທຳ ປະຕິບັດສິນ ປະຕິບັດທຳນີ້ ຫາໄດ້ຍາກ. ເປັນຫຍັງ? ແລ້ວຄົນຊິມາບວດກໍໄດ້ຍາກເນາະ. ຕໍ່ໄປກໍຈັກຊິມີບໍ່? ບາງຄົນນີ້ ໂອ້ ພະສົງອົງຄະເຈົ້າເພິ່ນເຂົ້າບວດມາແລ້ວກະ ເຮົາເຮັດດີ 100 ເທື່ອ 1000 ເທື່ອນີ້ ເພິ່ນບໍ່ເຫັນນີ້ ເຮັດຜິດເທື່ອດຽວນີ້ ໂອ້ຍ ເວົ້າ 10 ປີ 20 ປີກໍຍັງບໍ່ລືມ. ແຕ່ກໍໃຫ້ມາບວດລອງເບິ່ງແດ່ເນາະ. ມາບວດເບິ່ງ ເຮົາກໍຕ້ອງເອົາໃນສິ່ງທີ່ດີຂອງເພິ່ນ ເພິ່ນໄດ້ເຮັດໄດ້ທຳມາແລ້ວ. ໜັງສືສວດມົນໃສ່ ເຂົ້າມາ ຕ້ອງມາສຶກສາດ້ວຍຕົນເອງເນາະ ເປັນອາກາລິໂກ ເປັນສິ່ງທີ່ສຶກສາ ແລະ ປະຕິບັດຕ້ອງເຫັນໄດ້ດ້ວຍຕົນເອງ. ບໍ່ມາເຮັດ ບໍ່ມາປະຕິບັດກໍບໍ່ຮູ້. ເຮົາຕ້ອງມາເຮັດມາປະຕິບັດເບິ່ງກ່ອນ ມາປະຕິບັດເບິ່ງກ່ອນເນາະ ວ່າມັນເປັນແນວໃດ. ປະຕິບັດໃນສິນ ໃຫ້ທີ່ຄູບາເວົ້າມາເບື້ອງຕົ້ນຫັ້ນນະເນາະ ໃຫ້ຜູ້ບໍ່ມີສິນໃຫ້ມີສິນ ຈາກຜູ້ບໍ່ມີສັດທາໃຫ້ມີສັດທາ ຈາກຜູ້ບໍ່ເຄີຍຈາຄະເສຍສະຫຼະໃຫ້ມີຈາຄະສຳປະທາ ຈາກຜູ້ບໍ່ມີປັນຍາໃຫ້ມີປັນຍາ. ມານັ່ງລົງ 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 ມາ ມານັ່ງ ພາກັນມາ ກຽມສວດມົນມາ ມາປະຕິບັດ. ຫາໄດ້ຍາກເດ້ຄົນທີ່ມາບວດເນາະ. ອັນນີ້ມາບວດຢ່າງໜ້ອຍນີ້ກໍເປັນເນື້ອນາບຸນ. ບວດເຂົ້າມາແລ້ວນີ້ ເຮົາບໍ່ໄດ້ເຮັດນາເຮັດໄຮ່ ເຮົາເຮັດນາຫຍັງ? ຟັງໄປເດີເນາະ. ເຮົາບວດເຂົ້າມານີ້ ເຮົາເຮັດນາບຸນ ເປັນເນື້ອນາບຸນຂອງໂລກ. ເຮົາບວດເຂົ້າມາ ເຮົາຕ້ອງຮຽນ ເຮົາຕ້ອງສຶກສາ ເຮົາຕ້ອງປະຕິບັດ. ຮຽນສຶກສາ ແລະ ປະຕິບັດ ແລ້ວກໍບອກສອນບອກກ່າວ. ເຮົາເປັນເນື້ອນາບຸນຜູ້ທີ່ຈະສືບທອດພຸດທະສາສະໜາໄປ ນ້ອຍໆ ນະນີ້. ລາງເທື່ອ ໂອ້ຍ ບວດເປັນຍາທ່ານພຸ້ນລະ ຈັກໜ້ອຍເດີ. ມາ ຈວມ ມານັ່ງ ມາ ມາ ມານັ່ງສວດມົນ ມາ ມາ ກຽມສວດມົນມາ. ຍາກເດ້ເນາະ. ຜູ້ທີ່ມາບວດໄດ້ນີ້ ເປັນຜູ້ທີ່ເສຍສະຫຼະ ເສຍສະຫຼະເນາະ ອອກຈາກບ້ານເຮືອນ ຈາກພໍ່ແມ່ ມານຸ່ງຂາວຫົ່ມຂາວ ມາແຖວຫົວຮ້ອນໆ ແບບນີ້. ມີຜູ້ໃດກ້າແຖວບໍ່ ແຖວຫົວຮ້ອນໆ ນີ້? ຫາໄດ້ຍາກເນາະ. ຕາມທີ່ຜູ້ຍິງ ຜູ້ຍິງນີ້ຫາໄດ້ຍາກເດ້ ຜູ້ທີ່ຈະມາແຖວຜົມ ເພາະວ່າຜົມບໍ່ ຄິ້ວບໍ່ ໜ້າຕາບໍ່ ບວດເຂົ້າມາແລ້ວກໍຕ້ອງໄດ້ລະແລ້ວເນາະ. ສາທຸເດີ ໂຍມພໍ່ໂຍມແມ່ເດີ ດຽວເຮົາສວດມົນນຳກັນເນາະ. ທຸກໆວັນສິນ ກ່ອນວັນສິນ 14 ຄ່ຳໄດ້ແຖວເທື່ອໜຶ່ງ ຫາໄດ້ຍາກ. ຜູ້ທີ່ຈະມາປະຕິບັດທຳ ປະຕິບັດສິນ ປະຕິບັດທຳກໍໄດ້ຍາກເນາະ. ຕອນນີ້ກໍເວລາສົມຄວນແກ່ເວລາເນາະ ໃຫ້ອາຈານເພິ່ນສືບຕໍ່ບັນຍາຍຕໍ່ເນາະ. ກໍຝາກໃຫ້ອອກຕົນຍາດໂຍມ ເພື່ອເປັນຂໍ້ຄິດ ສະກິດເຕືອນໃຈໃນການປະພຶດປະຕິບັດທຳເນາະ. ລຳດັບຕໍ່ໄປກໍນິມົນພະອາຈານເພິ່ນເນາະ. ສາທຸ ສາທຸ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍບໍ່? ເມື່ອຍແລ້ວ. ໄປທ່ຽວທາງໃດ? ອ້າວ ສາທຸ ອາຈານບຸນເພັງເພິ່ນບັນຍາຍໃຫ້ຟັງ. ຜູ້ໃດຕັ້ງໃຈຟັງກໍໄດ້ ຖ້າຜູ້ໃດບໍ່ຕັ້ງໃຈຟັງກໍແລ່ນຫຼິ້ນຄືຈົວນ້ອຍ ບໍ່ເອົາໄດ໋ເນາະ ໄດ້ໄປຕາມ. ໂອ້ ມື້ນີ້ຄືຫຼາຍຄົນແທ້ ມື້ນີ້ມາຂໍນັບເບິ່ງ. ນັບນີ້ຕ້ອງນັບເລີ່ມຕັ້ງແຕ່ຕົວເອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເບິ່ງກ່ອນ 13 ລະ ໝາຍໄວ້ກໍຢ່າລືມ 14 15 16 17 18 19 20 21 22 23 24 25 26 27 28 29 30 31 32 33 34 35 36 37 38 39 40 41 42 43 44 45 46 47 48 49 50 51 52 53 54 55 56 57 58 59 60 61 62 63 64 65 66 67 68 69 70 71 72 73 74 75 76 77 78 78 79 80 ແມ່ນບໍ່? 81 82 83 84 85 86 87 88 89 90 91 92 93 94 95 96 97 98 99 ໂອ້ 100 ປາຍເດ້ອາຈານ. ຮະ? 100 ກວ່າເດ້. ສະແດງວ່າຍັງຍ່າງພຸ້ນ ແສງໄຟມາບຸ້ມໆ ປາດໂທ້ 99 ເນາະ. ເອົາ ຄັກໆໆໆ ລົງມາຈາກລົດອີກ. ເອົາ ຜູ້ຂຶ້ນຜູ້ລົງແລ້ວ ມັນດຶກແລ້ວເດ້. ແມ່ນຜູ້ວ່າຊິກັບແລ້ວກໍນັບເອົາ ບໍ່ແມ່ນໄດ໋ໝູເອີຍ. ໂອ້ ມາແຕ່ທາງໃດ? ເອົາ ບໍລິຄຳໄຊ ຍົກມືຂຶ້ນເບິ່ງດູ ບໍລິຄຳໄຊ. ເອົາ ປາດໂທ້ ບໍລິຄຳໄຊເໝົາລົດມາ ມີບ່ອນຢູ່ບ່ອນນອນຢູ່ບໍ່? ມີບ່ອນນອນຢູ່ເນາະ. ບ້ານນາຍາງມີບໍ່? ຍົກຂຶ້ນມືຂຶ້ນເບິ່ງດູ. ໂອ້ ນາຍາງກໍຫຼາຍເດີ້ ນາຍາງ ນາຍາງ. ອັນນີ້ບໍ່ຍົກກໍໄດ້ ເຮົາເປັນຈົວນີ້ນະ. ບໍ່ແມ່ນຜູ້ຍົກກໍຍົກນຳ. ເວົ້າເລື່ອງຈົວແລ້ວ ພະອາຈານອົດຫົວແມ່ອອກເອີຍ. ມື້ເຊົ້ານີ້ສິກໄປສາມ ມື້ເຊົ້ານີ້ສິກໄປສາມ. ພະອາຈານວ່າແລ້ວ ແຂ່ງບວດນີ້ແມ່ເນາະ ເກັ່ງເນາະ. ບາງຄົນວ່າ ໂອ້ ຂ້ານ້ອຍຂໍບວດຕະຫຼອດຊີວິດເດີ້. ພໍຈັບເຂົ້າຜ້າເຫຼືອງປຶບ ສອງມື້ໜຶ່ງແກ້ຜ້າເຫຼືອງໃຫ້ຢາກສິກ. ເອົາ ບໍ່ຈັກສິກ ຈະໄດ້ເຂົ້າກໍກິນມື້ດຽວເນາະ ໂຊກເນາະ. ຫິວເຂົ້າ ຢາກເຂົ້າແລ້ວບໍ່? ບໍ່ຢາກເນາະ. ໄຫ້ຢູ່ຕາຕຸ ໃສລະ ພໍ່ຂາວໄດ້ໄຫ້. ໂຄລາມາໃໝ່ວັນນີ້ ພໍ່ຂາວມາໃໝ່. ພໍ່ຂາວໃໝ່ບໍ່ໄຫ້ ພໍ່ຂາວໃໝ່ມາມື້ນີ້. ໄຫ້ຕິເຮີ້ຍ. ໝໍຕອນ ໝໍຕອນໄດ້ເຮັດຈັ່ງໃດ ເບີໂທກໍບໍ່ມີບາດນີ້. ເອົາ ແລ້ວກໍໄຫ້ຕິ ໄຫ້ຫຍັງ? ຄິດຮອດພໍ່ມາແລ້ວມາໄດ້. ໂອ້ ເບີໂທກໍບໍ່ໃຫ້ເອົາ. ພໍ່ແມ່ກໍບໍ່ໃຫ້. ເອົາ ຜູ້ໃດໄຫ້ ເປັນຫຍັງຈັ່ງໄຫ້ຮະ? ຢາກເມືອ ຢາກເມືອ. ມາມື້ແລງນີ້. ເອົາຢ່າງນີ້ ຖ້າຜູ້ໃດມາຝາກລູກມາຝາກຫຼານນີ້ນະ ຕ້ອງຖວາຍເງິນຈັກ 200,000 ກີບ. ເພື່ອຫຍັງ? ເພື່ອໃສ່ນ້ຳມັນລົດເມືອສົ່ງ. ສົ່ງບໍ່ຮູ້ອີກບາດນີ້. ພໍ່ແມ່ມາປະແລ້ວ. ເອົາມາປະ ບອກວ່າ ພະອາຈານວ່າ ເອົາມາປະ ຢ່າມາປະຫຼາຍເດ້ ມາຢາມນະ. ໂອ້ ປີໜຶ່ງກໍມາເທື່ອໜຶ່ງ ພໍດີລະ. ເຂົາຊິສິກເອົາເມຍແລ້ວກໍຍັງບໍ່ທັນຮູ້ວ່າ. ແລ້ວບ້ານຢູ່ໃສຮະ? ເປັນຫຍັງຢາກ ຕົກລົງວ່າຢາກຊິບວດ ຫຼືຊິຢາກສິກ? ຢາກສິກ. ນີ້ ຫຼືວ່າຊິບວດຮຽນ ບອກວ່າຊິບວດຮຽນ ບວດຕະຫຼອດຊີວິດ ພໍຕົກຕອນແລງມາບໍ່ໄດ້ກິນເຂົ້າແລງ ວ່າຢາກສິກລະອາຈານ. ເອົາ ຖ້າຢາກສິກຊິເບິ່ງ ຂ້ອຍຊິໂທເບິ່ງພໍ່ຕູ້ເຈົ້າເບິ່ງກ່ອນ. ຊື່ຫຍັງລະວ່າ ເບິ່ງ ລອງໂທເບິ່ງເນາະ ເບິ່ງກ່ອນເດີ. ລາວຊິເວົ້າຈັ່ງໃດ ຊື່ຫຍັງໃດລະ ພໍ່ເຈົ້າ ເຈົ້າຊື່ຈົວຫຍັງລະ? ໂຄລາເນາະ. ຂ້ອຍຈື່ດີໝົດ ໂຄລາ. ເອົາ ເບິ່ງ ລອງໂທຫາພໍ່ຕູ້ລາວ ລາວຊິວ່າຈັ່ງໃດ ຟັງນຳກັນເດີ. ຕົກລົງວ່າຊິບວດຊິສິກໃຫ້? ບໍ່ຢູ່ນຳໝູ່ບໍ່ລູກ? ຮະ ເບິ່ງ ເອົາ ຟັງນຳກັນ. ບໍ່ ຫົວໜ້າຕ້ອງຄຸມເດ້ ຫົວໜ້າ. ເປັນຈັ່ງໃດ ຫຼານເຈົ້າຢາກສິກແຮງອັນນີ້? ນີ້ ໂອ້ ແຕ່ຟ້າວສິກໃນຕົວະ ຫາກະບວດມື້ແລງນີ້. ເປັນ ໂອ້ ຢູ່ຕົວນ້ອຍຫຼາຍຄົນນີ້ແຕກສອງໆ ນີ້ຢູ່ບໍ່ໄດ້ ມຸດເນາະ. ໂອເຄ ໄດ້ ໄດ້ ໄດ້. ໂດຍ ໄດ້ ໄດ້ ໄດ້. ໄດ້ ໄດ້ ສາທຸເດີ. ອ້າວ ສະຫຼຸບກໍຄືແພ້ໄພໄປອົງໜຶ່ງແລ້ວ. ນອນໄດ້ຢູ່ບໍ່ມື້ແລງເຮີ້ຍ? ໄດ້ເນາະ. ເອົ້າ ໄດ້ ໄດ້ເຮັດໄດ້ ຄືໂຈນນີ້ກໍທີແລກກໍຈັ່ງຊີ້ແຫຼະບໍ່ ໄດ້ກໍຊິເມືອ ຈັ່ງຊິເມືອ ໃຫຍ່ບໍ່ໃຫຍ່ກໍຍັງບອກພໍ່ມາຕອນກາງຄືນ. ເສັດຮຽບຮ້ອຍ ພໍ່ມາຮອດນະ ບໍ່ສິກ ບໍ່ສິກລະ. ພໍ່ກໍເລີຍແບບວ່າ ຈັບໄມ້ແຊຊິຕີນະ ມັນເປັນຈົວບາດນີ້. ເອົ້າ ກໍເລີຍບໍ່ໄດ້ຕີຊະ. ເຮົາໄປມາຍັງຊິສິກຢູ່ບໍ່ຫະ? ຮະ? ບໍ່ສິກ. ຍັງຊິສິກຢູ່ບໍ່ບາດນີ້? ບໍ່ສິກແລ້ວເນາະ ໄດ້ກິນເຂົ້າແຊບເດ້ເພິ່ນນະ. ບໍ່ແຊບຈັ່ງໃດ? ຕື່ນເຊົ້າມາກໍມີໄຂ່ຕົ້ມ. ແຕ່ກ່ອນນີ້ໄຂ່ຢູ່ໃນຄົວນີ້ ຈະໄດ້ເອົາໄປແຈກ. ບາດນີ້ຊື້ມື້ໜຶ່ງຫ້າແຜງຍັງບໍ່ພໍແມ່ອອກເອີຍ. ປາດໂທ້ ຈົວບາດນີ້ເພິ່ນກິນແຊບເດ້ເນາະ ເພິ່ນຢາກເຂົ້າ. ຄິດເບິ່ງ ຕັ້ງແຕ່ຕົ້ມສອງສາມ ສາມສີ່ຖາດຍັງບໍ່ພໍ. ພະອາຈານຖາມ ກິນຫຼາຍເດ້ ເຈັບທ້ອງເດ້ ກິນໄຂ່ຫຼາຍ. ເສັດຮຽບຮ້ອຍໄປກິນໄຂ່ຫຼາຍຊີ້ເນາະ. ເຈົ້າຄິດເບິ່ງ ອັນຂາວໆມັນບໍ່ກິນບາດນີ້ເນາະ ກິນແຕ່ອັນ ເຂົາເອີ້ນວ່າຫຍັງ ພາສາບ້ານເຮົາ ໄຂ່ມອນບໍ່? ໄຂ່ມອນກິນແລ້ວມັນຕຶງທ້ອງ. ເພິ່ນກໍເສັດແລ້ວ ເຈົ້າເພິ່ນວ່າ ພະອາຈານວ່າ ກິນບໍ່ພໍປະມານນະ. ໂຕໃດຍັງຊິສິກຕື່ມ ເອົາ ມີບໍ່? ຮະ? ອັນນີ້ກໍຊິສິກ ອັນນີ້ມາໃໝ່ບໍ່ລູກ? ບໍ່ຮູ້ ໂອ້ ສະແດງວ່າຢູ່ໄດ້ຢູ່ ຢູ່ໄດ້ຢູ່ ເນາະ. ນີ້ສິກຕາມພໍ່ຜູ້ໃດ? ເອົ້າ ປະຕູເຮົາບໍ່ ຫຼືຈັ່ງໃດ? ບໍ່ແມ່ນຕິ? ແມ່ນຫວາ? ຫຼານຫວາ? ບໍ່ແມ່ນ. ຫຼານ. ໂອ້ ເຫັນປະຕູມາຢູ່ກໍຊິບໍ່ສິກດອກ. ເອົາ ຕາມນັ້ນເດ້ບາດນີ້. ຈັ່ງໃດກໍຢ່າຟ້າວສິກຫຼາຍ ຜູ້ຊິສິກ. ໃຫ້ໄດ້ກິນເຂົ້າ ໃຫ້ໄດ້ກິນເຂົ້າຍາມກ່ອນ ໃຫ້ພະອາຈານລ້ຽງເຂົ້າສັກມື້ກ່ອນ. ນີ້ ປາໂຕ ເອົາ ອີກສັກໜ້ອຍ ຜູ້ໃດຊິເອົາລູກເອົາຫຼານມາກໍເບິ່ງເດີ ຄືພະອາຈານເວົ້າລະ ຄັດມາຄັກໆເດ້. ທີ່ພະອາຈານເອົາມາບວດຫຼາຍໆນີ້ ບາງຄົນບອກ ອາຈານລ້ຽງເຂົ້າໄຫວບໍ່? ພະອາຈານ ເອົາເບິ່ງແມ້ ເຮັດໄປເຮັດມາຍັງເຫຼືອບໍ່ກີ່ອົງເດ້. ກ່ອນຊິຄັດເອົາ ຄັດເອົາ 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 ແຕ່ລະຄົນແຕ່ລະອົງນີ້ນະ ອົງນັ້ນກໍຊິສິກ ອົງນີ້ກໍຊິສິກ ເຮັດໄປເຮັດມາຍັງເຫຼືອສອງສາມອົງ. ພະອາຈານຈະວ່າ ເອົາມາໂລດ ມີລູກບອກລູກ ມີຫຼານບອກຫຼານ ເອົາມາໄວ້ກ່ອນ ຄັດເອົາກ່ອນ ຜູ້ໃດດື້ຄ່ອຍເອົາມັນອອກ. ຜູ້ໃດຫຼິ້ນເກມ ຜູ້ໃດຫຼິ້ນເກມ ຫຼິ້ນໂທລະສັບ ຫຼິ້ນເກມ ຫຼິ້ນໂທລະສັບ ສູບຢົງສູບຢາ ລັກກິນເຂົ້າແລງ. ມື້ກ່ອນນະ ແມ່ອອກໜຶ່ງເອົາໝໍ້ສຸກີ້ມາ ເອົາໄວ້ໃຫ້ລູກຕົ້ມມາມ່າເດີ. ເສັດຮຽບຮ້ອຍ ເອົາມາໃຫ້ພະອາຈານເຫັນ ພະອາຈານວ່າ ເອົາກັບ. ໂອ້ຍ ລູກຂ້ານ້ອຍຊິບໍ່ຢາກເຂົ້າບໍ່? ພະອາຈານ ຖ້າຢາກເຂົ້າກະໃຫ້ອົດ ເພາະວ່າພະອາຈານນີ້ອົດມາຕັ້ງແຕ່ບວດມາ ບໍ່ທັນເຫັນຕາຍເນາະ. ສົມພໍຈັ່ງຈ່ອຍນັ້ນແຫຼະ ເພິ່ນວ່າ. ເອີຍ ຖ້າບວດແລ້ວກິນເຂົ້າແລງ ຊິຜູ້ໃດກໍຢາກບວດຫັ້ນແຫຼະເນາະ. ເຮັງສັ່ງມາມ່າປາກະປ໋ອງມາເຕັມກຸຕິແລ້ວ. ອັນນີ້ອົດໄດ້ຕິນີ້? ຍັງຢ້ານກັບແກ່ຢູ່ບໍ່? ຮະ? ຢ້ານ. ມື້ຄືນນີ້ແລ່ນລົງກຸຕິ. ຄິດເບິ່ງແມ່ອອກເອີຍ ພະອາຈານເລົ່າແລ້ວເລົ່າອີກ. ແລ່ນລົງກຸຕິ ຂຶ້ນກຸຕິ ພັດເຫັນກັບແກ່. ບັດລົງກຸຕິ ພັດຢ້ານຜີ. ສ່ຳກັນຊະເວີຍ. ຮ້ອງຕາຍແກກໆ ຊ່ອຍແດ່ ຊ່ອຍແດ່. ພະອາຈານໄປເບິ່ງ ໂອ້ ຢ່າ ດຶກໆ ດື່ນໆ ນີ້ມັນກາງຄ່ຳກາງຄືນ ຢ່າໄປຮ້ອງໄປແຄກ. ເສັດຮຽບຮ້ອຍ ພະອາຈານວ່າ ເອົາ ຕື່ນ ຕື່ນ ຕື່ນ. ແຕ່ເຊົ້າມາມື້ເຊົ້ານີ້ ບາງຄົນກໍດື້ເນາະ ອອກຕົນຍາດໂຍມເນາະ ຄືພະອາຈານວ່າລະ ລູກບາງຄົນເນາະ ໂອ້ຍ ດື້ກໍດື້ແທ້ດື້ວ່າ ແມ່ອອກເອີຍ. ແຕ່ມາຫາພະອາຈານນີ້ ພະອາຈານຄ່ອຍສອນເອົາ. ຢ່າງທີ່ພະອາຈານວ່າ ບາງຄົນນີ້ມານີ້ ເຫັນພະນີ້ຢືນໃສ່ໂລດໃດ໋. ເຫັນພະນີ້ຢືນໃສ່ເລີຍ ເສັດຮຽບຮ້ອຍ ພະອາຈານວ່າ ນີ້ ຈຸນີ້ພະອາຈານສອນເອົາ ມື້ນີ້ບວດອີກສອງອົງ. ຕົກລົງວ່າຊິສິກ ວ່າຊິຢູ່ຫະ? ອາຈານນີ້ຈຳຢູ່ໃສ? ຮະ? ອາຈານນີ້ຈຳໃສ? ເອົາ ສອງຄົນນີ້ ຫົວໜ້ານະ ຫົວໜ້າທີມນີ້ສິກລູກປະລູກນ້ອງ ຄືບໍ່ຄືເນາະ. ອຸດສ່າແຕ່ງໃຫ້ເປັນຫົວໜ້າສອງມື້ໜຶ່ງ ເພິ່ນຈັກສິກແລ້ວ. ໂອ້ ຖ້າພາສາບ້ານເຮົາກໍແມ່ນເສຍ ແຕ່ເຂົາເອີ້ນວ່າເສຍກຽດໝົດເນາະ. ອຸດສ່າແຕ່ງຕັ້ງໃຫ້ເປັນນາຍບ້ານສອງມື້ໜຶ່ງ ພັດຂໍລາອອກຈາກນາຍບ້ານ ອອກຈາກນາຍບ້ານຢ່າງດຽວບໍ່ພໍເລີຍ. ຕົກລົງວ່າຊິສິກບໍ່? ອົງນີ້ຢູ່ ອົງນີ້ຫົວໜ້າທີມ ອົງນີ້ສົມ ອົງນີ້ເລືອກບໍ່ຜິດເດ້ ອົງນີ້ນະ. ອົງນີ້ຫົວໜ້າທີໜຶ່ງ ນັ້ນຫົວໜ້າທີສອງ. ບໍ່ແມ່ນ ບໍ່ໄດ້ເປັນຫົວໜ້າທີໜຶ່ງລະສິກບໍ່ເຮີ້ຍ? ລະຢູ່ບໍ່ໄດ້ລະວະ ເຊົ້າແລງບໍ່ໄດ້ກິນ. ຕົກລົງວ່າຜູ້ໃດຊິຢູ່? ເອົາ ອ້າຍຕົວນ້ອຍເຮົາ ເອົາ ຜູ້ຫົວຮ້ອນໆ ຜູ້ໃດຊິຢູ່? ເອົາ ຍົກມືຂຶ້ນເບິ່ງດູ ຜູ້ໃດຊິຢູ່ ຈະໄດ້ຄັດ. ເອົາ ຜູ້ໃດຊິຢູ່? ເອົາ ຍົກຂຶ້ນລູກ ຢູ່ ຢູ່. ອັນນີ້ຊິບວດບໍ່? ອັນນີ້ຊິບວດຢູ່ເລີຍບໍ່ ຫຼືຈັ່ງໃດ? ບໍ່. ອັນນີ້ເດ້ ຮະ ແໝ ເວົ້າແລ້ວ ຢ່າຫ້າວ ຫ້າວໃສ່ພະລິນເລີຍ. ຄວາມຢາກບວດຊິໄຫ້ມາທັງຄືນ ແມ່ອອກເອີຍ. ພໍມາຢູ່ໃນຜ້າເຫຼືອງ ເປັນຈັ່ງໃດໂຊກ ບວດບໍ່? ອົງນີ້ດື້ຫຼາຍເດີ ຍ້ອງນີ້ຂົນນຳໝົດມື້. ຈັກຊັ້ນໃດຈັ່ງສ່ຳໝັ້ນນະ ແມ່ອອກປັງ ແມ່ອອກເອົາມາກຳລັງປະຄຽນຕັ້ງປຸບ ລາວຍົກໄປປັບ. ແມ່ອອກວ່າ ຂ້ານ້ອຍຍັງບໍ່ທັນໄດ້ຄຽນ ລາວວ່າ ບໍ່ເປັນຫຍັງ ອາຈານເພິ່ນຮູ້ແລ້ວ. ໂອ້ ໂຊກຈັດການ. ແມ່ບໍ່ມາຕິມື້ນີ້? ແມ່ ເພາະວ່າມາມ່າເພິ່ນວ່າ ມື້ແລງນີ້ເສັດກູ ເພິ່ນວ່າ. ແລ້ວເອົາມາມ່າກັບໄຂ່ມາ ພໍດີວ່າໂຍມມາແຕ່ໄທເນາະ ເຂົາຖິ້ມລັງມາມ່າ ເອົາໄປເກັບໃສລະໂຊກ? ເອົາເກັບໃສລະ? ລັງມາມ່າເກັບລົງຄົວເນາະ. ເພາະວ່າມື້ອື່ນນີ້ເຮັດຜັດມາມ່າຕອນເຊົ້ານີ້ ໃຫ້ເດັກນ້ອຍສັນ. ບອກວ່າເດັກນ້ອຍກຳລັງຮຽນ ກຳລັງຮູ້ ກຳລັງກິນ. ຖ້າເຮົາບໍ່ສອນແຕ່ນ້ອຍ ມັນກໍຊິສອນຍາກ. ຢູ່ເຮືອນນີ້ ໂອ້ຍ ດື້ວ່າຊັ້ນ. ພໍມາຫາພະລິນດື້ບໍ່ເປັນ. ເອົາ ຈັ່ງໃດດື້ແລ້ວບໍ່ໃຫ້ກິນເຂົ້າຊີ້ເນາະ. ມາມ່າກໍເກັບ ແມ່ນຫຍັງກໍເກັບ ຍັງເຫຼືອກໍອົດແລ້ວບາດນີ້. ບໍ່ດື້ຕິໂຊກ? ບໍ່ດື້ເນາະ. ຢ່າໄປຂັບຂີ່ລົດໄຟຟ້າ. ລົດໄຟຟ້າຄັນນັ້ນນະ ຖ້າມັນເວົ້າໄດ້ກໍແມ່ນ ມັນເວົ້າ ໂອ້ ຢ່າຂີ່ກູຫຼາຍເທາະ. ຈັກສ່ຳໃດຕົວເປັນສິບນີ້ຂຶ້ນຕະລຸກທຸກເຕົ້າ. ດີແຕ່ບໍ່ຂຶ້ນຫຼັງຄາແມ່ອອກເອີຍ. ພະອາຈານຢ່າຂຶ້ນຫຼາຍ. ຂຶ້ນ ປົກກະຕິເຂົາໃຫ້ນັ່ງຫົກ ອັນນີ້ນັ່ງ 12. ພະອາຈານວ່າຄັກ ຄ່ອຍດຶງລົດໄຟຟ້າກັບ ປົກກະຕິມັນກໍແລ່ນໄດ້ປະມານ ສ່ຳເຮົາແລ່ນນ້ອຍນີ້ແຫຼະ ອັນນີ້ຈົນເດືອງອືດ ຈະໄດ້ຫຍູ້ຊິສົມຄວນຢູ່. ພະອາຈານວ່າກາງຄ່ຳກາງຄືນນີ້ຈະເພິ່ນບໍ່ນອນເດ້ ເດັກນ້ອຍຕ້ອງໄດ້ເຊື່ອງກະແຈເດ້ ຂັບຫຼິ້ນເສີຍ. ບັດນີ້ບໍ່ເຮັດແນວໃດ ບັດນີ້ມີບໍ່? ບໍ່ມີແລ້ວເນາະ. ລົດສະກູດເຕີຂອງພະອາຈານບໍ່ໄລ່ກະ ອັນນີ້ບໍ່ຂັບລະຕິ. ທຸກມື້ຢ່າຂັບເດີ. ເວລານັ້ນຄືກັນ ວໍກໍຄືກັນ ເອົາໃຫ້ວໍກໍລົມກັນໝົດມື້. ຈະເພິ່ນບໍ່ມີໂທລະສັບເດ້ ຈົນສ່ຳນັ້ນ. ພະອາຈານວ່າ ໂອ້ ເດັກນ້ອຍບໍ່ເຄີຍເຈີແມ່ອອກເລີຍ. ເປີດວໍເພິ່ນກໍລອງເດ້ເນາະ. ບາງຄົນຫາກະເຂົ້າມາໃໝ່ເດ້ ເພິ່ນບໍ່ຮູ້ເປີດຈັ່ງໃດແຮງ. ໄອ້ຮູ້ນີ້ຊິມັນວ່າ ໂອ້ຍ ຢ່າເຮັດນະ. ຈັກຊັ້ນໃດ ຈັ່ງຊັ້ນ ບັດນີ້ວໍແບບມັນຢູ່ໃກ້ກັນເນາະ ມັນອຶດອັດ ອຶດອັດ ປານວ່າອຶດຫອມ. ພະອາຈານແລ້ວ ເອົ້າ ຢ່າເຮັດແນວໃດ ບັດນີ້ວໍຢູ່ໃສລະ? ມັນຢູ່ນີ້ອີກ. ເອົາລອງວໍເບິ່ງດູເຮີ້ຍ ລອງວໍເບິ່ງດູ ເອົາວໍເບິ່ງດູ ເອົາລອງວໍເບິ່ງດູ. ເອົາລອງເບິ່ງດູ ເອົາລອງເບິ່ງ ເປີດວໍໜຶ່ງ ລຽກວໍສອງເບິ່ງດູ. ອັນນີ້ລະ ຄົນທີ່ບໍ່ມີໂທລະສັບນີ້ ຄືໃຫ້ໃຊ້ວໍ. ວໍຈະຫຼິ້ນໝົດມື້ຈົນຊັ້ນຈັ່ງໃດ. ເອົາວໍເບິ່ງດູ ວໍໃສ່ກັນເບິ່ງດູ. ແນ່ ບໍ່ໃຫ້ວໍບໍ່ວໍ. ວ່າພະອາຈານນັ່ງຮັບໂຍມຢູ່ນັ້ນ ມາເດີ ຍົກນ້ຳເດີ. ບັດນີ້ຕອນພະອາຈານນັ່ງຮັບໂຍມກໍຍັງໄປວໍຫຼິ້ນເດ້ ຈົນລຳຄານໂຫຍ. ແມ່ອອກກໍສຽງອີ່ຫຍັງ ເຂົາໂທມາບໍ່ອາຈານ ບໍ່ແມ່ນໂຈນ້ອຍຫຼິ້ນບໍ່? ພະອາຈານວ່າ ເອົາ ຈົນກຳລັງຊິສວດມົນໃຫ້ອອກຕົນຍາດໂຍມ ກຳລັງຍະຖາວາລິວະຫາ ມາເດີຍົກນ້ຳ. ເອົາ ອັນນີ້ກໍລົງໄປຍົກນ້ຳ. ບັດນີ້ເວລາພະອາຈານຮັບໂຍມກໍຢ່າຟ້າວວໍຫຼາຍເດີ. ເວລາຮັບໂຍມຢ່າຟ້າວວໍ ແລ້ວກະເວລາທີ່ພະອາຈານຮັບປະເຄນນັ້ນນະ ບັດນີ້ຈົວປະຈົວຫຼາຍເນາະ ເດັກນ້ອຍພາສາບ້ານເຮົານັ້ນລະ ຍາດກັນເດ້ບັດນີ້ ເພິ່ນຢາກໄດ້ນານະ ຖຽງກັນແລ້ວບັດນີ້ ຂ້ອຍຢາກຍົກຄິ້ວຂ້ອຍ ຂ້ອຍບອກໃຈເຢັນໆ ເຈົ້າເອີຍ ຍັງຊິໄດ້ຍົກໝົດປີນີ້ລະ ອອກຕົນຍາດໂຍມມາຫຼາຍບັດນີ້ ຢ່າງຂອງແມ່ອອກມາແຕ່ບໍລິຄຳໄຊເດ້ເນາະ ມັນມີທັງປາແຫ້ງ ມີທັງໝາກອອກໝາກອຶ ມີທັງຜັກ ໜໍ່ໝອກໜໍ່ໄມ້ ມີຫຼາຍອັນ ເພິ່ນກໍຍາດດຽວຍົກ ຍາດໄປຍາດມາ ເພິ່ນເມື່ອຍໄປນອນລີຢູ່ພຸ້ນ. ເພາະສະນັ້ນແລ້ວ ໄອ້ຈົວເດີ ຜູ້ໃດຢູ່ດຽວພະອາຈານກໍຄ່ອຍສອນເອົາເນາະ ໄດ້ຮຽນໜັງສືພ້ອມ ຜູ້ໃດບໍ່ໄດ້ຮຽນກໍຊິສົ່ງໃຫ້ຮຽນ ເອົາ ເພາະສະນັ້ນແລ້ວ ສວດມົນເນາະບັດນີ້ເນາະ ສາທຸ ອາຈານຊິໄປຕໍ່ເລີຍບໍ່ ຫຼືຈະໄດ້ສວດມົນບໍ່? ເພິ່ນວ່າຊິພັກກິນອີກມື້ນີ້ ເອົາເລີຍ ເອົາ ສວດມົນເດີ ບັດນີ້ເປີດໄປໜ້າທີ 22 ເອົາ ເປີດໄປໜ້າທີ 22 ສວຍແລ້ວອັນນີ້ ອັນນີ້ສວຍແທ້ ອ່ານໜັງສືກໍບໍ່ໄດ້ບັດນີ້ ຈັກຊິເປີດໄປທາງໜ້າທາງ ໜ້າທີ 22 ທຳວັດແລງເນາະ ເອົາ ບໍ່ຊັ້ນສວດຄາຖາເງິນລ້ານເອົາຊັ້ນ ເອົາ ຫວານຈຽບ ຈົວນ້ອຍບໍ່? ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ພຸດທັງ ສະຣະນັງ ຄັດສາມິ ທຳມັງ ສະຣະນັງ ຄັດສາມິ ສັງຄັງ ສະຣະນັງ ຄັດສາມິ ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ ປານາຕິປາຕາ ເວ ຣະມະນີ ສິກຂາປະທັງ ສະມາທິຍາມິ ອະທິນນາທານາ ເວ ຣະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວ ຣະມະນີ ສິກຂາປະທັງ ສະມາທິຍາມິ ມຸສາວາທາ ເວ ຣະມະນີ ສິກຂາປະທັງ ສະມາທິຍາມິ ສຸລາເມລະຍະມັດຊະປະມາທັດຖານາ ເວ ຣະມະນີ ສິກຂາປະທັງ ສະມາທິຍາມິ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມີແຕ່ພະຫູ ອະຕິພຸດທະມະອະໂອ ນະໂມພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສາມານີ ມາມະພຸດທະສາສະວະໂຫ ສາມະຕິສາມິ ເພັງເພັງ ມາມະອາຫາເຣເຣ ສາມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມີແຕ່ພະຫູ ອະຕິພຸດທະມະອະໂອ ນະໂມພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສາມານີ ມາມະພຸດທະສາສະວະໂຫ ສາມະຕິສາມິ ເພັງເພັງ ພາພາອາອາເຣເຣ ສາມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມີແຕ່ພະຫູ ອະຕິພຸດທະມະອະໂອ ນະໂມພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສາມານີ ມາມະພຸດທະສາສະວະໂຫ ສາມະຕິສາມິ ເພັງເພັງ ພາພາອາອາເຣເຣ ສາມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມີແຕ່ພະຫູ ອະຕິພຸດທະມະອະໂອ ນະໂມພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສາມານີ ມາມະພຸດທະສາສະວະໂຫ ສາມະຕິສາມິ ເພັງເພັງ ພາພາອາອາເຣເຣ ສາມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມີແຕ່ພະຫູ ອະຕິພຸດທະມະອະໂອ ນະໂມພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສາມານີ ມາມະພຸດທະສາສະວະໂຫ ສາມະຕິສາມິ ເພັງເພັງ ພາພາອາອາເຣເຣ ສາມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມີແຕ່ພະຫູ ອະຕິພຸດທະມະອະໂອ ນະໂມພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສາມານີ ມາມະພຸດທະສາສະວະໂຫ ສາມະຕິສາມິ ເພັງເພັງ ພາພາອາອາເຣເຣ ສາມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມີແຕ່ພະຫູ ອະຕິພຸດທະມະອະໂອ ນະໂມພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທະສາມານີ ມາມະພຸດທະສາສະວະໂຫ ສາມະຕິສາມິ ເພັງເພັງ ພາພາອາອາເຣເຣ ສາມະຕິສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມີແຕ່ພະຫູ ອະຕິພຸດທະມະອະໂອ ນະໂມພຸດທາຍະ ວິລາທາໂຍ ວິລະໂຄນາຍັງ ວິລະຫິງສາ viratasi viratassa viratitthiyo. Buddhassa paṭimā ma buddhassa svāhomsa paṭicchāmi. ເພັງ ເພັງ ພາ ພາ ຫາ ຫາ ຣື ຣື sampaṭicchāmi. Nāsaṃsimo brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Pite bāhuratibhūtā ma a u namo buddhāya. Virāyo virāgonāyaṃ virāisā virādāsī virādāsā virāitthiyo. Buddhassa paṭimā ma buddhassa svāhomsa paṭicchāmi. ເພັງ ເພັງ ພາ ພາ ຫາ ຫາ ຣື ຣື sampaṭicchāmi. Nāsaṃsimo brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Pite bāhuratibhūtā ma a u namo buddhāya. Virādayo virāgonāyaṃ virāisā virādāsī virādāsā virāitthiyo. Buddhassa paṭimā ma buddhassa svāhomsa paṭicchāmi. ເພັງ ເພັງ ພາ ພາ ຫາ ຫາ ຣື ຣື sampaṭicchāmi. Nāsaṃsimo brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Pite bāhuratibhūtā ma a u namo buddhāya. Virādayo virāgonāyaṃ virāisā virādāsī virādāsā virāitthiyo. Buddhassa paṭimā ma buddhassa svāhomsa paṭicchāmi. ເພັງ ເພັງ ພາ ພາ ຫາ ຫາ ຣື ຣື sampaṭicchāmi. Nāsaṃsimo brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Pite bāhuratibhūtā ma a u namo buddhāya. Virādayo virāgonāyaṃ virāisā virādāsī virādāsā virāitthiyo. Buddhassa paṭimā ma buddhassa svāhomsa paṭicchāmi. ເພັງ ເພັງ ພາ ພາ ຫາ ຫາ ຣື ຣື sampaṭicchāmi. Nāsaṃsimo brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Pite bāhuratibhūtā ma a u namo buddhāya. Virādayo virāgonāyaṃ virāisā virādāsī virādāsā virāitthiyo. Buddhassa paṭimā ma buddhassa svāhomsa paṭicchāmi. ເພັງ ເພັງ ພາ ພາ ຫາ ຫາ ຣື ຣື ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄຸນຄູບາອາຈານ ຄຸນຄູບາອາຈານ ມາດົນບັນດານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວມລົງເປັນສະມາທິ. ພຸດໂທ ທຳໂມ ສັງໂຄ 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 ພຸດໂທ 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 ພຸດໂທ. ທີນີ້ຕັ້ງຈິດຕັ້ງໃຈນັ່ງສະມາທິເດີ ດຽວພະອາຈານຊິພານັ່ງສະມາທິພາວະນາເນາະ ໃຫ້ຕັ້ງຈິດຕັ້ງໃຈອະທິຖານດີໆເດີ ໃຫ້ຈົວໃຫ້ເນນ ຫຼືວ່າເອົາພໍ່ຂາວແມ່ຂາວຂະຫຍັບຂະເຍື່ອນ ເພາະວ່າພື້ນທີ່ເຮົາມັນອຽງ ຂະຫຍັບຂະເຍື່ອນໜ້ອຍໜຶ່ງ ໃຫ້ຕັ້ງຈິດຕັ້ງໃຈ ເອົາມືຊ້າຍວາງລົງ ແລ້ວກໍເອົາມືຂວາເຕັງທັບ ໃຫ້ຫາຍໃຈເຂົ້າຍາວໆ ແລ້ວກໍຍືດໂຕຂຶ້ນຕົງໆ. ກໍເບິ່ງລົມຫາຍໃຈເຂົ້າອອກ ພຸດ ໂທ ພຸດ ໂທ ພຸດ ໂທ ເບິ່ງລົມຫາຍໃຈເຂົ້າອອກ ເຂົ້າອອກ ກຳນົດສະຕິ ກຳນົດສະຕິເບິ່ງລົມຫາຍໃຈເຂົ້າອອກ ເຂົ້າອອກ ເຂົ້າອອກ. ຖ້າຜູ້ໃດເຄີຍເຮັດ ເຄີຍທຳ ເຄີຍຝຶກ ເຄີຍປະຕິບັດນີ້ນະ ມ່ວນເດ້ແມ່ອອກ ຄັກ ມີຄວາມສຸກ ສະຫງົບ ເບົາ ເຢັນສະບາຍ. ຜູ້ໃດຊິເວົ້າອີ່ຫຍັງກະຢ່າ ຜ່ານຫູ. ຜູ້ໃດຝຶກ ຜູ້ໃດປະຕິບັດ ຜູ້ໃດນັ່ງສະມາທິພາວະນາເປັນ ຜູ້ໃດພາວະນາເປັນນະ ມັນກະຈະມີຄວາມສຸກ. ຜູ້ໃດເວົ້າຫຍັງກະຍິ້ມຢູ່ນີ້. ມື້ນີ້ພະອາຈານໄປສວດມົນກັບພະອາຈານໃຫຍ່ສີທົນ ໄດ້ສວດ ເພິ່ນບອກວ່າ ເອົ້າ ອາຈານລິນນຳສວດມົນເດີ. ອອກຕົນຍາດໂຍມກໍເຕັມຫ້ອງ ສວດຂຶ້ນບົດໜຶ່ງ ສວດວ່າ ເອວະເມ ສຸຕັງ ເອກັງ ສະມະຍັງ ພະຄະວາ ພາຣານະສີຍັງ ວິຫະຣະຕິ ອິສິປະຕະເນ ມິກະທາເຍ ຕະຕະຣະໂຄ ພະຄະວາ ປັນຈະວັກກິເຍ ພິກຂຸ ອາມັນເຕສິ ຕະເວ ເມ ພິກຂະເວ ອັນຕາ ປະປະສິເຕນະ ນະ ເສວິຕາປາໂຍ ຈາຍັງ ກາເມສຸ ກາມະສຸຂັນລິການຸໂຍໂຄ ທຸກໂຂ. ເນີ້ຍ ຖ້າເຮົາປ່ອຍວາງໄດ້ນະ ເຮົາກໍຊິບໍ່ທຸກນີ້. ພະພຸດທະເຈົ້າບອກວ່າ ຖ້າຜູ້ໃດຢາກມີຄວາມສຸກ ໃຫ້ປ່ອຍວາງ ປ່ອຍວາງໃຫ້ເຮັດຈິດເຮັດໃຈເຮົາໃຫ້ສະບາຍເນາະ. ປ່ອຍວາງກໍຕ້ອງປ່ອຍວາງທຳມະເດ້ ບໍ່ແມ່ນວ່າລູກກິນຢາກໍໃຫ້ປ່ອຍວາງ. ປ່ອຍວາງກໍປ່ອຍວາງທຳມະ ບໍ່ແມ່ນວ່າລູກດື້ ລູກຕິດຢົງຕິດຢາ ຕິດການພະນົງພະນັນ ກໍເວົ້າວ່າປ່ອຍວາງ. ອັນນັ້ນບໍ່ແມ່ນປ່ອຍວາງ ອັນນັ້ນ ຄວນສອນ. ບາງຄົນວ່າມາຫາພະອາຈານ ບ້າ ພະອາຈານລິນນີ້ເບິ່ງດູ ຢາກເຫັນແທ້ ແຕ່ເຮັດຈັ່ງໃດເງິນບໍ່ມີຄ່າລົດມາ. ຕັດສິນໃຈເໝົາລົດຫົກລໍ້ ເຕັມຄັນລົດໜຶ່ງມາ. ບາງຄົນກໍເບິ່ງດູ ອາຈານລິນນີ້ເປັນແນວໃດວະ ເປັນຫຍັງກໍຜູ້ຄົນມາຫາຫຼາຍແທ້ ມານັ່ງສະມາທິສວດມົນ ບ່ອນສວດມົນກໍອຽງໆ ນ້ອຍເຈັບແອວກໍຈົນດີເຈັບແອວຍ້ອນ ຫຼາຍຄົນແລ້ວເດ້ມາດີເຈັບແອວຍ້ອນຢູ່ນີ້ນະ. ເພາະວ່າຫຍັງ ມັນອຽງເດ້ ມັນອຽງລົງພູເຂົາເນາະ ເພິ່ນວ່າ ບາງຄົນເພິ່ນແຮ່ງເຈັບຕື່ມຊ້ຳ. ໂອ້ ຜູ້ໃດມາຝຶກມາປະຕິບັດ ບາງຄົນຢາກເຫັນແລ້ວ ຢາກເຫັນພະລິນນີ້ເປັນຕົວຈັ່ງໃດ ພໍມາເຫັນ ປ້າ ຄືດຳແທ້ ບໍ່ດຳຈັ່ງໃດແມ່ອອກເອີຍ ແຕ່ລະມື້ແຕ່ລະວັນນັ່ງຕາກແດດ ແຕ່ລະມື້ແຕ່ລະວັນນັ່ງຕາກແດດ ພາອ້າຍຈົວອ້າຍເນນປູກຕົ້ນໝອກຕົ້ນໄມ້ ຕາກແດດຕາກຝົນ ສັນກະສັນມື້ດຽວ. ອອກຕົນຍາດໂຍມມາກະເຫັນ ກະເຫັນອົກເຫັນໃຈ ໂອ້ຍ ອາຈານເອີຍ ຂ້ານ້ອຍນີ້ຢາກຂາຍທີ່ ວ່າຊັ້ນ. ພະອາຈານຖາມ ຂາຍລາຄາເທົ່າໃດ? ໂອ້ຍ ຂາຍບໍ່ຫຼາຍດອກອາຈານ ປະມານ 3-4 ແສນໂດລານີ້ລະ. ບໍ່ຫຼາຍ ວ່າຊັ້ນ ບໍ່ຫຼາຍ. ບັດນີ້ແມ່ອອກກໍຂາຍໄດ້ ບັດນີ້ພະອາຈານກໍເລີຍຖາມວ່າ ວ່າກໍວ່າ ເຈົ້າຢາກຂາຍທີ່ນີ້ ເປັນຫຍັງຄືເຈົ້າຂາຍແພງ? ໂອ້ ກໍຢາກໄດ້ເງິນນີ້ແຫຼະ. ພະອາຈານເລີຍອະທິຖານ ເອົາ ສາທຸ ຫາກວ່າບຸນບາລະມີພະອາຈານຍັງເຖິງແມ່ອອກນີ້ ຂໍໃຫ້ເຈົ້າໄດ້ຂາຍເດີ. ລາວກໍບໍ່ເຊື່ອແລ້ວ ເຊື່ອເຄິ່ງບໍ່ເຊື່ອເຄິ່ງແລ້ວເນາະ ແບບອາຍຸຍັງນ້ອຍປານນີ້ ຊິຈັ່ງໃດບັດນີ້? ບັດນີ້ພະອາຈານອະທິຖານສວດຄາຖາເງິນລ້ານ ສາທຸເດີ ພະພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ຄຸນງາມຄວາມດີບາລະມີ ພໍ່ແມ່ຄູບາອາຈານ ບັນດົນບັນດານ ເປີດໂຊກ ເປີດລາບ ເປີດວາສະໜາ ເປີດບາລະມີ ເປີດດວງຊະຕາເສດຖີ ເປີດດວງການເງິນການງານ ໃຫ້ໄດ້ຂາຍທີ່ ໃຫ້ໄດ້ຂາຍທາງ ສຳເລັດສົມຫວັງ ກາຍະ ວາຈາ ຈິດຕັງ ອະຫັງ ວັນທາ ນາຄາທິບໍດີ ອົງດຳ ແສນສິລິ ຈັນດາ ລາວນັ່ງຟັງເບິ່ງວ່າອາຈານຫາຍໃຈທາງໃດ. ພະອາຈານເລີຍອະທິຖານສວດ ປຶບ ຕົກຕອນແລງມາເຂົາໂທມາບາດນີ້ ເຂົາໂທມາປຸ້ງປິ້ງປຸ້ງປິ້ງ ຄືພະອາຈານໂທຫາໄອ້ພໍ່ຕູ້ຈົວນ້ອຍເມື່ອກີ້ນີ້ແຫຼະ. ເສັດຮຽບຮ້ອຍ ອ້າວ ໂອ້ຍ ທີ່ຂອງເຈົ້ານະ ຂ້ອຍຢາກໄດ້ ວ່າຊັ້ນ ໄດ້ອອກ ໂອ້ຍ ຂ້ອຍຢາກໄດ້ທີ່ຂອງເຈົ້າ ເຈົ້າຂາຍໃຫ້ຂ້ອຍບໍ່? ຂ້ອຍ ມັນຊິໄດ້ຜົນອີ່ຫຼີຕິນີ້? ໄປໃຫ້ພະອາຈານລິນສວດ ຈັກສວດບົດຫຍັງ ສວດໝົດຢ່າງ ສວດແຕ່ຄາຖາເງິນລ້ານ ບໍ່ວ່າຕິຊິໄດ້ຂາຍ. ບາດນີ້ພໍວາງສາຍປຶບ ໂທມາອີກ ໂອ້ ທີ່ຂອງເຈົ້ານະ ຂາຍໃຫ້ຂ້ອຍຊະ ຂ້ອຍຢ້ານຄົນມາເອົາ. 10 ໂມງກາງຄືນ ເອົາເງິນມາມັດຈຳ ຈ່າຍໄປ 3-4 ໝື່ນໂດລາ. ໂອ້ ມັນຊິໄດ້ຜົນອີ່ຫຼີຕົວນີ້ນະ. ຕື່ນເຊົ້າມາເຮັດສັນຍົກສັນຍາ ຊື້ລຽບຮ້ອຍ ມາຖວາຍພະອາຈານ. ຕື່ນເຊົ້າມາປະມານສີ່ຫ້າມື້ ແລ້ວກໍຫອບປັດໄຈມາຖວາຍ. ອາຈານເອີຍ ຂ້ານ້ອຍມີປັດຈຸປັດໄຈ ມາຂໍຮ່ວມສິນ ຮ່ວມກິນຮ່ວມທານ ຮ່ວມເກາະຮ່ວມຮອຍ ຖວາຍປັດຈຸປັດໄຈພະອາຈານ. ມັນໄດ້ຜົນອີ່ຫຼີວ່າ. ພະອາຈານວ່າ ນັ້ນແຫຼະ ຂ້ອຍບອກແລ້ວ ຖ້າບຸນວາສະໜາບາລະມີສົມພົງກັນນະ. ເຈົ້າຕິດປ້າຍມາຈັກປີແລ້ວ? ອາຈານຖາມ. ໂອ້ຍ ບໍ່ຕ່ຳກວ່າ 10 ປີແລ້ວອາຈານ. ໄອ້ພວກຈະກິນໝົດລະປ້າຍນະ ສາມເທື່ອສີ່ເທື່ອນີ້ລະໄປຕິດ. ໂອ້ ຖ້າບໍ່ໄດ້ອາຈານນີ້ ຂ້ານ້ອຍກໍຄືຊິບໍ່ໄດ້ຂາຍ. ເສັດຮຽບຮ້ອຍ ພະອາຈານຄິດໃນໃຈວ່າ ເຮີ້ ທີ່ມັນໄດ້ຂາຍນີ້ບໍ່ແມ່ນຫຍັງ ແມ່ອອກເຈົ້າລົດລາຄາ. ແມ່ອອກກໍດີໃຈແລ້ວ ເພິ່ນກໍໃຊ້ໜີ້ໃຊ້ສິນ ແບ່ງລູກແບ່ງຫຼານ ເຫຼືອມາຖວາຍພະ 2,000 ບາດ. ພະກໍຍົກມືສາທຸ ຍົກມືອະນຸໂມທະນາບຸນ ຮ່ວມເລັກຮ່ວມຄົນລະເລັກຄົນລະນ້ອຍ. ພະອາຈານກໍ ເອົາ ສາທຸ ເຈົ້າໄດ້ຖວາຍເທົ່າໃດກໍໄດ້ເປັນບຸນຂອງເຈົ້າ. ເສັດຮຽບຮ້ອຍ ແມ່ອອກກໍເລີຍເມືອຮອດເຮືອນ ບໍ່ສະບາຍໃຈ ກັບມາອີກ ສົງໄສໄປລົບນຳຜົວບໍ. ໂອ້ຍ ຂໍຖວາຍເພີ່ມອີກ 10 ລ້ານກີບເດີອາຈານເດີ. ພະອາຈານຄິດໃນໃຈ ນັ້ນແຫຼະ ກໍຈຶ່ງໄດ້ສົມນ້ຳສົມເນື້ອ ໄດ້ຮ່ວມສ້າງຮ່ວມສາ. 10 ລ້ານນີ້ຂ້ອຍກໍອາດຊິເອົາໄປໃຫ້ໂຮງໝໍ ເພາະວ່າມື້ວັນທີ 6 ນີ້ ພະອາຈານຊິໄປຊ່ວຍໂຮງໝໍຢູ່ເມືອງຄຳເກີດ ໄປຮັບອອກຕົນຍາດໂຍມຢູ່ເມືອງຄຳເກີດ ວັນທີ 6 ວັນທີ 7 ນີ້. ວັນທີ 6 ນີ້ເດີນທາງ ບໍ່ວ່າຕິ ໄປແຖວພະບາດ ແຖວປາກຊອກປາກຊັນ ໄປແວະສັນນ້ຳສັນໃນນະ ແມ່ອອກ ແມ່ອອກຊິບໍ່ຮັບເນາະ. ບາງທີກໍຊິແວະສັນນ້ຳແຖວພະບາດ ຫຼືວ່າແຖວປາກຊັນ ດຽວຊິຕິດຕໍ່ຫາເບິ່ງ. ຫຼັງຈາກນັ້ນພະອາຈານກໍຊິໄປຮັບອອກຕົນຍາດໂຍມ ປັດຈຸປັດໄຈທັງໝົດທັງມວນ ກໍຊິມອບໃຫ້ທາງເມືອງເລີຍ. ທາງເມືອງກໍຈັດສັນປັນສ່ວນ ມອບໃຫ້ໂຮງໝໍ ຊື້ອຸປະກອນການແພດ ຊື້ອຸປະກອນໂຮງພະຍາບານ ແລະກະມອບໃຫ້ໂຮງຮຽນ ເຮັດຫ້ອງນ້ຳ ສ້ອມແປງຫ້ອງນ້ຳ ໂຮງຮຽນຊົນເຜົ່າ ຢູ່ເມືອງຄຳເກີດນັ້ນແຫຼະ ສ້ອມແປງຫ້ອງນອກຫ້ອງນ້ຳ ກໍຊິໄດ້ຊ່ວຍເຫຼືອ. ແຕ່ພໍເວົ້າເລື່ອງການຊ່ວຍໂຮງໝໍ ເວົ້າຊ່ວຍໂຮງຮຽນ ແມ່ອອກຫຼາຍຄົນກໍ ໂອ້ຍ ຢູ່ພຸ້ນກໍບໍ່ຢາກທານເດ້ ເວົ້າເລື່ອງໂຮງໝໍໂຮງຮຽນນີ້ນະ ບໍ່ຄືໃຫ້ວັດເພິ່ນ. ແທ້ຊິບຸນກໍຄືເຮັດໂຮງນ້ຳໂຮງໝໍໂຮງຮຽນ ແຮ່ງໄດ້ບຸນຄັກ ແມ່ອອກ. ເຈົ້າເອົາໄປໃຫ້ໂຮງໝໍໂຮງຮຽນ ແຕ່ຖ້າເອົາໄປໂຮງໝໍກໍຊື້ອຸປະກອນໄປເລີຍ ໄດ້ບຸນຄັກ. ເພາະວ່າອີ່ຫຍັງ ເວລາຄົນຊິເປັນຊິຕາຍກໍດຶງໄປເຂົ້າໂຮງໝໍແມ່ນບໍ່? ບາງຄົນເດ້ ບາດນີ້ໄປເຂົ້າໂຮງໝໍຍັງບໍ່ດີໃຈ ມາໃຫ້ພະອາຈານອາບນ້ຳມົນໃຫ້ອີກ ເຄາະຫົວໃຫ້ຂ້ານ້ອຍແດ່. ພະອາຈານເຄາະໃຫ້ສາມສີ່ບາດໜຶ່ງ ປອກໆ ເພິ່ນຍ່າງໄດ້ ເພິ່ນວ່າ ໂອ້ ອາຈານລິນຂັງ ແທ້ຊິເພິ່ນກິນຢາຖືກ. ຫາຍເຈັບຫຼັງເຈັບແອວກໍ ໂອ້ຍ ຄັກ ອາຈານລິນນີ້ເຮັດນ້ຳມົນໃຫ້ຂ້ານ້ອຍກິນແດ່. ເບິ່ງແມ່ຕູ້ນັ້ນພຸ້ນໆ ຂ້ອຍຈື່ໄດ້ ແມ່ຕູ້ນັ້ນກິນນ້ຳມົນຂ້ອຍຈົນດີ. ຈັກດີນຳນ້ຳມົນ ຫຼືຈັກດີນຳຢາ. ຄິດເບິ່ງ ໃສ່ຢາກອບໜຶ່ງ ແລ້ວກໍເອົານ້ຳອາຈານກືນລ່ອງ ເພິ່ນວ່າ ໂອ້ ຄັກ ນ້ຳມົນອາຈານນີ້ກິນແລ້ວຫາຍເຈັບແຂ້ງເຈັບຂາ. ອາຈານຄິດໃນໃຈວ່າ ເຮີ້ ທັງຢາທັງນ້ຳມົນປະສົມກັນຢູ່ນັ້ນລະດີແທ້. ເນຍ ເຮັດ ບຸນນຳໂຮງໝໍໂຮງຮຽນນີ້ກໍໄດ້ບຸນຄືກັນ, ເຮັດບຸນນຳຄົນຕົກທຸກໄດ້ຍາກກໍໄດ້ບຸນຄືກັນ, ແຕ່ຖ້າບຸນນັ້ນເຮັດນຳຄົນມີສິນມີທຳ ແຮ່ງໄດ້ບຸນຄັກແມ່ອອກ. ເຮັດນຳຄົນມີສິນມີທຳ ເອົາ ສົມມຸດວ່າມາເຮັດນຳວັດພະອາຈານນີ້ກັນ ເບິ່ງແມ້ອອກຕົນມານີ້ນະ ມານັ່ງສະມາທິພາວະນາ ກໍແຮ່ງໄດ້ບຸນຄັກເນາະ. ມີພໍ່ອອກໜຶ່ງຍ່າງມາວ່າ ໂອ້ຍ ອາຈານ ຫ້ອງນ້ຳຢູ່ໃສ? ພຸ້ນ ພະອາຈານຊີ້ໄປ ຫ້ອງນ້ຳຢູ່ພຸ້ນ. ພໍ່ອອກວ່າ ໂອ້ ຫ້ອງນ້ຳຄືໄກແທ້ ຫ້ອງນ້ຳຄືໄກແທ້ ຂ້ານ້ອຍຢາກເຮັດຫ້ອງນ້ຳໃຫ້ອີກອັນໜຶ່ງ. ພະອາຈານກໍເລີຍບອກວ່າ ຫ້ອງນ້ຳນີ້ນະ ມູນຄ່າປະມານ 500,000 ເດ້. ລາວວ່າ ປ້າ ຄືແພງແທ້ ຫ້ອງນ້ຳອີ່ຫຍັງຄືແພງແທ້? ພະອາຈານວ່າ ເອົາແມ້ ວັດສະດຸສະໄໝນີ້ ສະເພາະເສົາ ເສົາກໍປະມານ ຕີຊະປະມານ 100,000 ເສົານີ້ 100,000 ດິນບລັອກປະມານ 40,000 ເປັນ 140,000 ປູນຊີມັງປະມານ 50,000 ເປັນ 200,000 ແລ້ວ ເອົາ ແລ້ວຄ່າສ້າງ ຄ່າສ້າງນີ້ປະມານ 200,000 ເປັນ 400,000 ແລະກະເບື້ອງ ກະເບື້ອງມຸງຫຼັງຄາກໍປະມານເທົ່າໃດລະ? ປະມານ 30,000-40,000 ແລ້ວກະເບື້ອງປູພອກປູພື້ນ ຝັກບອກຝັກບົວ ຫ້ອງນອກຫ້ອງນ້ຳ ຫົວໂຖຕົງໂຖສ້ວມ ລວມອາລຸງຕຸງນັງ ຮ້ອຍອັນພັນຢ່າງ ກໍປະມານ 400,000-500,000 ລາວຟັງ ໂດຍເຫດໂດຍຜົນ ລາວວ່າ ບ້າ ຫາກຂ້ານ້ອຍຂາຍທີ່ໄດ້ນີ້ ຂ້ານ້ອຍມາສ້າງໃຫ້ເລີຍ. ພະອາຈານກໍເລີຍຖາມວ່າ ໂອ້ ຂໍໃຫ້ໄດ້ຂາຍໄວໆເດີພໍ່ໃຫຍ່ ລາວຂາຍຫຼາຍເດ້ ລາວຂາຍປະມານ 400-500 ລ້ານບາດພຸ້ນວ່າ. ພະອາຈານກໍເລີຍ ສາທຸ ຖ້າໄດ້ຂາຍໄດ້ ຊີວິດຂ້ອຍຊິຄືຊິຈະເລີນໄວເດ້ເນາະ ແມ່ອອກເນາະ ວ່າບໍ່ແມ່ນຜູ້ໃດກໍຜູ້ຂາຍໄດ້. ແຕ່ທັງນັ້ນທັງນີ້ເດີແມ່ອອກເດີ ທຸກສິ່ງທຸກຢ່າງຂຶ້ນຢູ່ກັບບຸນ ຂຶ້ນຢູ່ກັບບາລະມີເຮົາ. ແມ່ອອກ ພະອາຈານລົງຄລິບມື້ຕອນແລງນີ້ ມີແມ່ອອກໜຶ່ງອາຍຸປະມານ 70 ກວ່າປີ 70 ຫຼື 80 ນີ້ລະ ເປັນໂລກເບົາຫວານ ມີທັງເບົາຫວານ ຄວາມດັນ ໄຂມັນກໍມີແລ້ວ. ບາດນີ້ກໍເລີຍໄປຫາໝໍ ໝໍກໍເລີຍ ໂອ້ ເຈົ້ານີ້ອີກຢູ່ປະມານອີກບໍ່ດົນກໍຊິຈາກໂລກໄປເດີ. ລາວກໍຢາກຂາຍທີ່ ບາດນີ້ ເອົາ ຢາກຂາຍທີ່ ເອົາເງິນໄປປົວ. ພະອາຈານເອົາມາໃຫ້ພະອາຈານເນຍ ຜົວລາວເອົາມາໃຫ້ພະອາຈານ ພະອາຈານເອົາມາສວດໃຫ້ໄດ້ປະມານ 3 ເດືອນ ຂາຍທີ່ໄດ້ປຶບ ລາວກໍໃຊ້ເງິນ ເອົາເງິນນີ້ໄປຮັກສາ. ແຕ່ເນື່ອງດ້ວຍທຸກຂັງອະນິດຈັງ ຄົນເຮົາເກີດມານີ້ແມ່ອອກເອີຍ ມີເກີດແກ່ເຈັບຕາຍ ຄືພະພຸດທະເຈົ້າເວົ້າເປະເລີຍ. ລາວຂາຍທີ່ໄດ້ປະມານ 2 ເດືອນ ລາວກໍເອົາເງິນນັ້ນໄປໃຊ້ຈ່າຍ ໄປປົວລາວລະ ເສັດຮຽບຮ້ອຍ ໝໍບອກວ່າ ໂອ້ຍ ເອົາບໍ່ຢູ່ແລ້ວ ຍາຍເອີຍ ເຈົ້າກໍເອົາບໍ່ຢູ່ແລ້ວ. ລາວກໍໄປຈັດສັນປັນສ່ວນໃຫ້ລູກໃຫ້ຫຼານ ເງິນ 9 ລ້ານ 10 ລ້ານ ກໍຈັດສັນປັນສ່ວນ ເສັດຮຽບຮ້ອຍ ຍັງເຫຼືອເງິນ 200,000 ບາດ. ແລ້ວກໍອັນນີ້ເອົາໄວ້ເຮັດສົບກູເດີ ເຫຼືອ 10,000 ບາດນີ້ມາຖວາຍພະລິນ ສ້າງຫ້ອງນ້ຳຊ່ວຍພະລິນ ແລ້ວກໍຊື້ທີ່ດິນຊ່ວຍພະລິນອີກ 10,000 ເປັນ 20,000 ຈັດຮຽບຮ້ອຍ ຈັດສັນປັນສ່ວນໃຫ້ລູກໃຫ້ຫຼານ. ລາວກໍຂຽນຈົດໝາຍວ່າ ໂອ້ຍ ໂລກໃບນີ້ຂ້ອຍຊິລາກ່ອນເດີ ເສັດຮຽບຮ້ອຍກໍໄປ. ພໍດີໄດ້ຂາຍທີ່ປຶບ ໄດ້ໃຊ້ຈ່າຍນິດໆໜ້ອຍໆ ໄດ້ປະມານ 2-3 ອາທິດນີ້ກໍໄປ. ນີ້ແຫຼະພະພຸດທະເຈົ້າບອກວ່າ ຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ. ເຫັນເຮົານັ່ງຫົວດຳຫົວດ້ອນນີ້ ຢ່າເວົ້າເດ້ວ່າບໍ່ຕາຍນະ ຕາຍຄືກັນ. ເນຍ ສົມມຸດວ່າແມ່ໃຫຍ່ນັ້ນແມ່ໃຫຍ່ນີ້ເນຍ ຜູ້ໃດວ່າບໍ່ຕາຍເນຍ ໂອ້ຍ ແຕ່ກ່ອນຕາຍເຮົາໄດ້ສ້າງນຳກະທຳບຸນ ສ້າງຄຸນງາມຄວາມດີ. ຊຸເຈົ້າເອີຍ ຖ້າຊຸເຈົ້າບໍ່ສ້າງຄຸນງາມຄວາມດີນີ້ ເວລາຊຸເຈົ້າລົ້ມຫາຍຕາຍຈາກນີ້ ຄົນເຮົາບໍ່ໄປສົ່ງສະການແມ່ອອກ ເພາະຫຍັງ? ເອົ້າ ມີແຕ່ຄວາມຊົ່ວ ມີແຕ່ຄວາມບໍ່ດີ. ແຕ່ຖ້າເຮົາເຮັດຄຸນງາມຄວາມດີ ບໍ່ເຊື່ອເບິ່ງແມ້ ນີ້ເຮັດຄຸນງາມຄວາມດີມານີ້ ໂອ້ຍ ອອກຕົນຍາດໂຍມເອີຍ. ເພາະສະນັ້ນແລ້ວ ມື້ນີ້ເຮົາໄດ້ມານັ່ງສະມາທິ ມາສວດມົນ ມາພາວະນາ ມາສ້າງນຳກະທຳບຸນ ມາສ້າງຄຸນງາມຄວາມດີໃຫ້ກັບຕົນເອງ. ເຖິງແມ້ວ່າຈະງ່ວງນອນ ເຖິງແມ້ວ່າພື້ນທີ່ມັນຈະອຽງໆກໍຕາມ ເຮົາໄດ້ມາປະຕິບັດຂອງເຮົາ ເພາະວ່າເຮົາໄດ້ມາປະພຶດ ມາປະຕິບັດນີ້ ໂອ້ ເປັນບຸນເປັນກຸສົນ. ເພາະສະນັ້ນ ພະອາຈານຈະຍຸຕິການໃຊ້ສຽງໜ້ອຍໜຶ່ງເດີ ໃຫ້ເຮົາເບິ່ງລົມຫາຍໃຈເຂົ້າອອກ. ຢ່າລົມກັນເດີ ບັດນີ້ນະ ຕັ້ງຈິດຕັ້ງໃຈ ຕົວນ້ອຍ ຕັ້ງຈິດຕັ້ງໃຈເອົາ ນັ່ງສະມາທິ ຫຼັບຕາແມ້. ສົມຄວນແກ່ເວລາ ຍົກມືຂຶ້ນ ແຜ່ເມດຕາພ້ອມກັນເດີ ສັບເພ ສັດຕາ ສະດາ ໂຫນຕຸ ອະເວລາ ສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. ກະຕັງ ປຸນຍັງ ພະລັງ ມະຍັງ ສັບເພ ພາຄີ ພະວັນຕຸ ເຕ. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເຖີດ. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ສາທຸ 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 ອະນຸໂມທະນາບຸນເດີ. ຊ່ວຍນີ້ປະນົມມືຂຶ້ນ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ສາທຸ ຄົບແລ້ວ ຮຽບຮ້ອຍ ບັດນີ້ ຈັ່ງໃດແມ່ໃຫຍ່ ແມ່ໃຫຍ່ໃຫ້ນ້ຳມົນ ຈັກຊື່ຈັ່ງໃດເນາະ ຈັກກິນນ້ຳມົນເປັນຈັ່ງໃດເນາະ ເບິ່ງກ່ອນ ລາວຖາມເບິ່ງເດີແມ່ໃຫຍ່ ຈັກຊື່ຈັ່ງໃດ ແມ່ອອກຂາວ ຊື່ຈັ່ງໃດລະ ຊື່ລະຊື່ຈັ່ງໃດ ແມ່ຕູ້ຊື່ຈັ່ງໃດ ອາກູຊານຳກັນ ແມ່ຕູ້ຄິດ ຈັ່ງໃດ ຍັງເຈັບແຂ້ງຢູ່ບໍ່? ຈະເລີນພອນເດີ ພະອາຈານ ຂໍປິດໄລອັນນີ້ເດີໂຍມເດີ. ບໍ່ໄດ້ເອົານ້ຳມົນມາກິນຕິມື້ນີ້? ນີ້ອາຈານບຸນເພັງມາຢາມເດີ ມື້ນີ້ເດີ ນີ້ໆ ອາຈານບຸນເພັງມາຢາມເດີ ມື້ນີ້ ນີ້ໆ ມາແຕ່ລະຊາວ ແມ່ອອກບ້ານນາຍາງລະເນາະ ສາທຸ ສາທຸ ໄປເດີນທຸດົງມາໃໝ່ໆ ຫຼາຍໆຄົນຫຼາຍໆທ່ານ ສາທຸ ຂໍປິດໄລກ່ອນເດີ.